ກາບສະບາຍດີ ສະບາຍດີໝົດທຸກຜູ້ທຸກຄົນເນາະ. ມື້ນີ້ມາພົບມາພໍ້ກັບບ່າວພຸດຄືເກົ່າ ກັບເມນູແຊບໆຄືເກົ່າ. ນີ້ມື້ນີ້ບ່າວພຸດໄດ້ໄກ່ຕົ້ມເນາະ ນີ້ ໄກ່ລາດເດີ ຕົ້ມເປັນໂຕເລີຍນີ້. ປາ ມາ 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 ມາແຊບໆກັບບ່າວພຸດເລີຍ. ໄດ້ແຈ່ວ ແຈ່ວໄປເຮັດແຈ່ວຕັບ ແລ້ວກໍນ້ຳສົດມັນ ນີ້ ນ້ຳຕົ້ມໄກ່ ກິນກັບເຂົ້າໜຽວຮ້ອນໆ. ບ່າວພຸດຕົ້ມມາໃໝ່ໆເລີຍ ຮ້ອນໆເລີຍນີ້ນະ. ມາ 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 ຈີ່ກິນແບບນີ້ເລີຍ ກິນແບບສົດໆເລີຍເນາະ. ນີ້ ປາ ມາເດີ ມາແຊບໆກັບບ່າວພຸດເດີ. ເປັນແຈ່ວພິກຈີ່ ແລະ ໃສ່ຕັບ ໃສ່ຕັບໄກ່. ບັນຍາກາດຍາມແລງໆເນາະ ຫາເຂົ້າຫາປາມາກິນກັບບ່າວພຸດເດີ. ເນາະ. ກິນກັບເຂົ້າໜຽວຮ້ອນໆເນາະ ຕົ້ມໄກ່ບ້ານໆ. ໄສ້ໄກ່ ນີ້ແຫຼະຂອງແຊບເນາະທຸກຄົນເນາະ. ຄຸຍໃສ່ເລີຍເນາະ ແຈ່ວນີ້ກະແຊບ. ໄກ່ນ້ອຍພໍດີກິນອ່ອນໆ ບໍ່ຫຍາບ. ສຸດຍອດ ທຸກຄົນເອີຍ. ຕີນມັນກໍມີນະ ຕ້ອງໄປເປື່ອຍເລີຍ ບ່າວພຸດຕົ້ມນະ 2-3 ຊົ່ວໂມງ ບ່າວພຸດຕົ້ມນະ. ເບິ່ງສົດແຈ່ວຕັບກ່ອນ. ນີ້ ໄປເປື່ອຍເລີຍ ນີ້. ໄກ່ລາດບ້ານເຮົາເນາະ ແຊບ. ລ້ຽງແບບທຳມະຊາດ. ຊິກິນຊີ້ເລີຍເນາະທຸກຄົນເນາະ ມັນຈຶ່ງແຊບເນາະ. ນີ້ ນີ້ ປາ ເຂົ້າທ່າ ເຂົ້າທ່າທຸກຄົນ. ແຊບ ແຊບຈົນເວົ້າບໍ່ອອກ. ຍາວເລີຍ. ນີ້ ບ່າວພຸດຕົ້ມເປື່ອຍໆ ກະດູກຈົນຊຽກອອກມາເລີຍນີ້. ມາແຊບໆກັບບ່າວພຸດເດີ ກິນເຂົ້າແລງ. ສຸດຍອດ. ເຂົ້າຊິໝົດກ່ອນໂຕໄກ່ອີກ. ສຸດຍອດທຸກຄົນ. ລອງໄປຈັດເບິ່ງເດີ. ຄັນບໍ່ແຊບແລ້ວໃຫ້ມາຮ້າຍບ່າວພຸດເດີ. ລອງໄປຕົ້ມໄກ່ເບິ່ງ ຖ້າບໍ່ແຊບແລ້ວມາຮ້າຍບ່າວພຸດເດີ. ເປື່ອຍໆ. ຊີ້ນມັນກໍແຊບເນາະ ແຕ່ວ່າບໍ່ຮູ້ຊິກິນໄດ້ບໍ່ນີ້ ແຂ້ວຊິບໍ່ອອກບໍ່ເນາະ. ດຽວບໍ່ຮູ້ຊິກິນບໍ່ເນາະ. ໄດ້ຢູ່. ກິນໄດ້ແຕ່ຍາກ ວ່າພຸດດັດຟັນເນາະ. ກິນຫຍັງກໍຍາກທຸກຄົນເອີຍ. ເຫື່ອໄຫຼເລີຍທຸກຄົນ. ກະດູກອັນນີ້ອ່ອນໆ ແຊບ. ຄິດວ່າບ່າວພຸດຊິກິນໄດ້ບໍ່ວະ? ໄດ້ຢູ່ ໄດ້ຢູ່. ໂອ້ ບ່າວພຸດກິນຊິໝົດໂຕໜຶ່ງເລີຍໄດ໋ນີ້ນະ. ຄັນປ່ອຍໃຫ້ກິນໝົດເລີຍນີ້ນະ ເຂົ້າໝົດກ່ອນ. ແຊບ. ກົ້ນໄກ່ເນາະ ມັກກິນກົ້ນ. ຜູ້ໃດມັກກິນກົ້ນຢ່າບອກບ່າວພຸດເດີ. ມັກກິນກົ້ນກິນຫົວກໍບອກບ່າວພຸດເນາະ. ເຂົ້າໝົດກ່ອນທຸກຄົນ ເສຍດາຍເນາະ. ຖ້າເຂົ້າບໍ່ໝົດນີ້ ບ່າວພຸດກິນໝົດແລ້ວນີ້ ໂຕນີ້ນະ. ເຂົ້າພໍດີໝົດ ພໍດີອີ່ມທຸກຄົນ. ນີ້ຍັງຢູ່ໜ້ອຍໜຶ່ງ ເຂົ້າໝົດກ່ອນ. ເອົາ ຄລິບນີ້ບ່າວພຸດກະຊິໄດ້ຈົບຄລິບເລີຍ. ເຂົ້າໝົດ. ພົບກັນຄລິບໃໝ່ເນາະ. ຄລິບນີ້ຂໍຂອບໃຈໝົດທຸກຜູ້ທຸກຄົນທີ່ເຂົ້າມາຮັບຊົມຄລິບບ່າວພຸດ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວພຸດເດີ ເພື່ອເປັນກຳລັງໃຈໃຫ້ບ່າວພຸດເນາະ. ຂໍຂອບໃຈ.